ມາຮອດປັດຈຸບັນ, ເຂດເສດຖະກິດພິເສດບຶງທາດຫຼວງ ສາມາດລະດົມການລົງທຶນເຂົ້າໃນເຂດໄດ້ທັງໝົດ 5 ຕື້ໂດລາສະຫະລັດ. ໃນວັນທີ 7 ມັງກອນ 2026 ເນື່ອງໃນໂອກາດທີ່ຄະນະຜູ້ແທນກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ໄດ້ລົງຢ້ຽມຢາມຢູ່ເຂດເສດຖະກິດພິເສດບຶງທາດຫຼວງ, ທ່ານນາງ ອອນລາຍາ ແສງທຳມະວົງ ຜູ້ຊ່ວຍຫົວໜ້າການຕະຫຼາດ ບໍລິສັດລາວທາດລົງທຶນພັດທະນາຈຳກັດ ໄດ້ໃຫ້ຮູ້ວ່າ ເຂດເສດຖະກິດພິເສດບຶງທາດຫຼວງມີເນື້ອທີ່ທັງໝົດ 365 ເຮັກຕາ, ເນື້ອທີ່ສິ່ງປຸກສ້າງ 8 ລ້ານຕາລາງແມັດ ແລະ ມີການລົງທຶນມູນຄ່າທັງໝົດ 5 ຕື້ໂດລາສະຫະລັດ. ສະເພາະກຸ່ມບໍລິສັດວານເຟີງຊຽງໄຮ້ ໄດ້ເຊັນສັນຍາຮ່ວມມືກັບລັດຖະບານລາວໃນທ້າຍປີ 2011 ແລະ ໄດ້ເລີ່ມຕົ້ນໂຄງການກໍ່ສ້າງຢ່າງເປັນທາງການໃນເດືອນທັນວາປີ 2012. ບໍລິເວນນີ້ເປັນໄລຍະທຳອິດຂອງການພັດທະນາ ເຊິ່ງປະກອບມີໂຮງແຮມ, ອາພາດເມັນ, ປະກອບມີ 11 ອາຄານ, ໃນນັ້ນມີສອງອາຄານຈະຢູ່ຊັ້ນ 1 ຫາ 3 ຈະເປັນໂຮງຮຽນນານາຊາດ, ອາຄານ 3 ແລະ 4 ທີ່ເປີດເປັນໂຮງແຮມໂປລີ ແລະ ອາຄານ 6 ແລະ 7 ແມ່ນເປີດເປັນໂຮງແຮມຢູ່ອື່ນ, ສ່ວນທີ່ເຫຼືອແມ່ນເປັນອາພາດເມັນ. ນອກນີ້ທາງດ້ານໜ້າຂອງໂຮງແຮມໂປລີ ແມ່ນສູນການຄ້າຄິວມໍ ປະກອບມີຮ້ານອາຫານ, ຮ້ານກິນດື່ມ, ເຄື່ອງຫັດຖະກຳ ແລະ ຊຸບເປີມາເກັດ ເຊິ່ງໄດ້ເປີດຂາຍ ແລະ ໃຫ້ບໍລິການແລ້ວ. ຕໍ່ມາໂຄງການແມ່ນຕະຫຼາດບຶງທາດຫຼວງສວນສະໜຸກ ທີ່ໄດ້ເປີດໃຫ້ປະຊາຊົນເຂດອ້ອມຂ້າງເຂົ້າມາໃຊ້ບໍລິການໄດ້ສະດວກສະບາຍ. ປັດຈຸບັນເຂດເສດຖະກິດພິເສດບຶງທາດຫຼວງມີສາມໂຄງການໃຫຍ່ທີ່ເລັ່ງໃສ່ການພັດທະນາກໍຄື ໂຄງການສ້າງສະໜາມກອບ 18 ຫຼຸມ, ໂຄງການກໍ່ສ້າງປົກຄອງນະຄອນຫຼວງ ແລະ ສ້າງພະພຸດທະຮູບຂະໜາດໃຫຍ່ໃຈກາງບຶງສູງປະມານ 129 ແມັດ. ຫຼັງຈາກນີ້ໂຄງການສ້າງສຳເລັດຈະເປັນແລນມາກໃໝ່ໃຫ້ກັບປະເທດລາວ ໂດຍສະເພາະແມ່ນນະຄອນຫຼວງວຽງຈັນ ແລະ ສະຖານທີ່ແຫ່ງນີ້ຈະກາຍເປັນສະຖານທີ່ທ່ອງທ່ຽວທີ່ດຶງດູດນັກທ່ອງທ່ຽວຫຼາຍລ້ານຄົນໃນແຕ່ລະປີ. ນອກນີ້ຍັງມີໂຄງການທີ່ກຳລັງນອນຢູ່ໃນຂັ້ນຕອນດຳເນີນງານ ແລະ ຊອກນັກລົງທຶນ ປະກອບມີອາພາດເມັນສຳລັບນັກການທູດ, ໂຄງການຕຶກແຝດ, ສູນການຄ້າສາກົນບຶງທາດຫຼວງ, ຖະໜົນຄົນຍ່າງ ແລະ ຕະຫຼາດກາງຄືນ ແລະ ອື່ນໆ.